ສະບາຍດີ ສະບາຍດີພີ່ນ້ອງ ມາເດີ ກິນຫອຍຄືເກົ່າທ່ານຜູ້ຊົມ. ມີແຕ່ໄມ້. ມາເດີ ມາເດີ ມາເດີ. ປົ່ນກະປູ. ໄມ້ຫຽບຫອຍ. ໂອ້ຍ. ຫອຍ. ກິນບໍ່ເປັນ. ໂອ້ຍ ໄຫນ ມາໄຫນ. ເຂົ້າ. ໃຫ້ເຂົາເບິ່ງ ເຂົ້າ. ເຂົ້າ ເຂົ້າເລີຍ ເຂົ້າຊອຍ ບໍ່ແຫ້ງ ເຂົ້າ ເຂົາເອີ້ນວ່າເຂົ້າ ແມ່ຈະເອົາໃຊ່ໄໝ? ຫອຍຈຸບ. ມັນມາແຕ່ໃສ? ມັນມາແຕ່ອັນນັ້ນ. ກິນແຕ່ຫົວມັນເລີຍ. ມາລ້າງຄອກເນາະ ເອງຫົດໃຫ້ມັນປຽກກ່ອນ ຫົດປະແມ່ນສາມຄອກ ແລ້ວກໍລ້າງ ລ້າງໜັງ ແລ້ວໄປຖອດ. ຫົດປະໃຫ້ມັນເປື້ອນ. ເມື່ອສະແລ້ວກໍມາລ້າງ ລົບແລ້ວມາລ້າງ ຫຼືວ່າສະແລ້ວມັນເປື້ອນ ມັນເພາະອອກໝົດໄຂ່ນະ. ລ້າງໄປເລີຍ ມັນບໍ່ຮ້ອນ. ມັນຍັງຕິດ ລ້າງແລ້ວມັນຂີ້ເປື້ອນຕິດຄືເກົ່າ ຊ້ຳໆ ຂອງແມ່ໄອ້ສັກໃສ່ໜ້ອຍເນາະ. ເອົາ ລາວລ້າງໝົດຄອກນະ ມັນຕ້ອງໄປຂີ້ເປື້ອນ. ແຕ່ແມ່ຢູ່ເຮືອນລາວເອງລະ ເພື່ອນ້ອງລາວເອງລະໄປລ້າງ. ນີ້ມັນເປັນອ່ອມເປັນແຈ່ວ. ແຈ່ວສົມ. ບັກມັນກໍມີໝົດຫຼາຍໂຕ. ກໍຄື ມັນມາແຕ່ບ້ານ. ຄືບໍ່ເຫັນ ທຳໄມເພິ່ນນະ? ບໍ່ເຫັນ ມັນຢູ່ແຕ່ກ່ອນນີ້ຄືວ່າ. ມາ ມາເອົາເກົາມາຈ້ະ. ລາວຢາກໄປເຫັນລາວເດ້. ມັນຄືຍາກແທ້. ໂຕກິນບໍ່ເປັນ. ເອົາແລ້ວຍາ ເອົາໜຶ່ງແນ່. ມັນບໍ່ຂາຍທີ່ດິນເນາະ. ເອົາມາມື້ໜຶ່ງ ສອງມື້ ມີຕົ້ນມື້ໜຶ່ງ. ອ້າວ ເຈັບປາ ໝູກັນ ເອົາກະກິນ ກິນ. ໝູແມ່ຈີນ ມັນວ່າ ເອົາໄປກິນ. ໝູຈີນ. ໂອ້ຍ ຈູບມັນບໍ່ໄດ້ ນ້ຳກິນເລີຍ ມາເອົາຫອຍໃນຖົງນາ. ຄລິບນີ້ມີເດັກນ້ອຍເດີທ່ານຜູ້ຊົມ. ກຊາຍ ລູກສາວ ລູກສາວ ລູກຊາຍ. ນິດໜ້ອຍ. ໃຫ້ນະ ສາວຊື້ພຸ້ນ ເຂົາພາກໄດ້ຕິ ໃໝ່ນະ 500 500 600 ເລີຍ. ສົ່ງມາ. ເບິ່ງ ກິນໂລດ. ໂອ້ຍ. ເປັນຫຍັງ? ບໍ່ໄດ້ນະ ກິນຫອຍສາລີ ຫອຍສາລີນະ ນີ້ນະ ນະ ກິນຫອຍໂຕນະ ເອີຍ. ມັນເປັນໄດ້ຫອຍມັນເດ້ ຫອຍໂຕມັນນອນຄາຍຂີ້ດິນ. ຈະອັນນີ້ຕໍ່ ແມ່ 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 ແມ່. ມື້ນີ້ມັນຄືກິນເປັນນະ ມື້ນັ້ນມັນຄືກິນບໍ່ເປັນ. ມາກິນຫອຍ. ເອື້ອຍນະ ລາວຊິລ້າງຂອງແດ່ເນາະ. ມັນກໍນ້ຳ ນ້ຳແຮງບໍ່ແຮງກໍຍັງບໍ່ຢາກລ້າງ. ມັນບໍ່ເປື້ອນເດ້ ເປື້ອນບໍ່ເປື້ອນ ລ້າງ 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 ລ້າງເອງ. ຫຼັງເຮົາກໍບໍ່ຢາກເປື້ອນປານໃດ ແຕ່ເອື້ອຍ ໃຜວ່າບໍ່ເປື້ອນ ຫຼັງເຮົາແຮງເປື້ອນ ຄັນບໍ່ດຸແຊະຂີ້ເປື້ອນ. ມັນບໍ່ເປື້ອນແຮງປານໃດ ດຳລອກຄໍເປື້ອນກໍໄດ້. ມັນເຂົ້າອັນນັ້ນແມ່ຄືຊິຫັກວະ. ແມ່ແອງກັນລະມື ເພາະມັນຫັກຍັງຊິຫັກ. ແມ່ ມັນເໜັບບໍ່ໄດ້. ມາກິນ ມາກິນ. ແລ້ວກໍອີຜັກ ແລ້ວກໍພໍ່ແດ່ ແລ້ວກໍເຮົາແດ່ ກິນກໍເປັນການ. ຄລິບນີ້ກໍຊິຈົບແຕ່ພຽງສ່ຳນີ້ທ່ານຜູ້ຊົມ ຢ່າລືມກົດແຊ ກົດໄລ ກົດຊັບສະໄຄຣບ໌ແດ່ເດີພີ່ນ້ອງ. ບັກຫອຍລູກຊາຍ ບາຍບາຍ.